ມີໂອກາດທັງທີກະລົງຫຼິ້ນໃຫ້ມັນເຕັມທີ່ໄປເລີຍ ນ້ອງອາອາຍກັບຍ່າລຳ. ສະບາຍດີ FC ແຟນຄລັບທຸກໆທ່ານ ມາພົບມາພໍ້ກັນອີກຄລິບໜຶ່ງແລ້ວທ່ານຜູ້ຊົມ. ຄ້ອຍຄ່ຳຍາມແລງ ຕາເວັນຕົກລຽບຮ້ອຍ ຄວາມມືດກຳລັງຄືບຄານເຂົ້າມາ. ເຫັນຊຸດນີ້ກະຄົງຈະຮູ້ແລ້ວ. ຈົບຄລິບນີ້ໄປໄຕ້ກົບ. ມື້ວານນີ້ໄດ້ຂຽດສ່ຳນີ້ ມື້ນີ້ຊິໄປເອົາກົບຈັກ 10 ໂຕ ດຽວຊິເອົາມາໂຊ FC ແຟນຄລັບກໍແລ້ວກັນເດີເນາະ. ທັກທາຍຊ່ວງຄ້ອຍຄ່ຳຍາມແລງ ແລ້ວກະຈັກໜ້ອຍໜຶ່ງກະຊິກິນເຂົ້າກິນນ້ຳ ໜຶ້ງເຂົ້າ ຄົວກໍຄົວກິນ ເກືອກົບ. ກົບທີ່ໄດ້ຈາກກົບນາມາ ເຮົາກໍເອົາໄປປ່ອຍໃສ່ກັບຟາມກົບນ້ອຍໆ. ເຮົາມີກົບລ້ຽງຢູ່ຫັ້ນມາແຕ່ປີກ່ອນ 10 ປາຍໂຕ ປີນີ້ເອົາໄປປ່ອຍໃສ່ນຳກັນໄດ້ 30 ກວ່າໂຕ ທ່ານຜູ້ຊົມເນາະ. ພົບພໍ້ກັນຄລິບນີ້ກະ ບັນຍາກາດມື້ນີ້ກະຄ່ອນຂ້າງວ່າຄັກ ອາກາດກະຮ້ອນອົບເອົ້າເນາະທ່ານຜູ້ຊົມ. ສຳລັບໝໍຫຼອກໝໍລຳກໍເຊັ່ນດຽວກັນ ອາກາດຮ້ອນໆແບບນີ້. ມື້ນີ້ໜ້າຈະເປັນວັນພັກອີກມື້ໜຶ່ງຂອງສຽງວິຫົກຫຼືບໍ່ ອັນນີ້ບໍ່ແນ່ໃຈເນາະ. ເຫັນນ້ອງອາອາຍກັບຍ່າລຳ ແລ້ວກະກັບອີກຄົນໜຶ່ງຊື່ວ່າຈັ່ງໃດຈຳບໍ່ໄດ້ ແລ້ວກະມີຜູ້ບໍລິການແມັກ ພານ້ອງອາອາຍໄປທ່ຽວນ້ຳຕົກແຫ່ງໜຶ່ງເນາະ ເຊິ່ງເປັນລຳທານທຳມະຊາດ ນ້ຳໄຫຼມາຈາກພູເຂົາ ເຊິ່ງສາຍນ້ຳລັກສະນະແບບນີ້ນີ້ ຢູ່ທາງນະຄອນຫຼວງວຽງຈັນນີ້ມີຫຼາຍທ່ານຜູ້ຊົມ ມີຫຼາຍ ແຕ່ຢູ່ທາງພາກເໜືອບໍ່ຄ່ອຍມີ. ຢູ່ທາງພາກເໜືອ ຄັນເປັນນ້ຳຫ້ວຍນ້ອຍແບບນີ້ຈະເປັນນ້ຳຫ້ວຍຫີນປູນ ຈະເປັນຫີນປອກຫີນປູນ ແຕ່ຢູ່ທາງວຽງຈັນນີ້ຈະມີນ້ຳລັກສະນະແບບນີ້ຫຼາຍ ໃສເຢັນຕະຫຼອດປີເດ້. ແຕ່ຮອດຍາມແລ້ງໆມານີ້ນ້ຳກໍຢາກແຫ້ງໜ້ອຍໜຶ່ງ ນ້ຳບໍ່ຄ່ອຍມີປານໃດ. ແຕ່ຖ້າຮອດລະດູຝົນ ຫຼືວ່າເຂົ້າລະດູໜາວນີ້ ໂອ້ຍ ນ້ຳດີໃສທວນໆ. ມາສັງເກດເບິ່ງກໍຄ້າຍໆຄືກັນກັບນ້ຳຢູ່ທາງຝັ່ງວຽງຈັນອີ່ຫຼີ. ຍາມນີ້ມານ້ຳອ່າວແຫ້ງ ມັນກະຈະບໍ່ເປັນສີມໍລະກົດ ຈະເປັນສີແບບດຳໆ ເພາະວ່າມັນຕົ້ນໄມ້ໃບຫຍ້າຕົກລົງໄປແລ້ວມັນຈະນອນຢູ່ພື້ນນະ. ແຕ່ວ່າຖາມວ່າສະອາດບໍ່ສະອາດ ມັນນ້ຳທຳມະຊາດເຢັນດີ ອາອາຍກະຄັກ ດີອົກດີໃຈ. ມັນເປັນລັກສະນະຄືອຸທິຍານນະ. ໄດ້ຍິນຄລິບອັນນ່າ ມື້ເຊົ້ານີ້ອາອາຍບອກວ່າ ບໍລິການແມັກພາມາທ່ຽວອຸທິຍານ. ອຸທິຍານມັນກໍຈະມີຫ້ວຍນ້ຳ ມີຮ້ານອາຫົງຮ້ານອາຫານ ມີສິ່ງອຳນວຍຄວາມສະດວກ ຄັບຄາໜາແໜ້ນ. ລະດູຮ້ອນແບບນີ້ໃຫ້ເຮົາມາແຊ່ນ້ຳຫຼິ້ນນີ້ເໝາະສົມທີ່ສຸດ ທ່ານຜູ້ຊົມ FC ແຟນຄລັບເນາະ. ອັນນີ້ຄືໜ້າຈະເປັນວັນພັກຂອງອາອາຍ ໄດ້ແຍກກັບພໍ່ຈາ ໄດ້ແຍກກັບຍ່ານຸ. ປົກກະຕິແລ້ວພວກເຮົາກໍຈະໄດ້ເຫັນຍ່ານຸພໍ່ຈາພາລູກສາວໄປຫຼິ້ນບຶງນັ້ນໜອງນີ້ ໄປຫຼິ້ນສະນັ້ນສະນີ້ ທຳມະຊາດບຶງບອງເນາະ ໄປຫຼິ້ນຂີ່ບານານາໂບດອີ່ຫຍັງຕ່າງໆ ໄປນັ່ງຕູບນັ່ງຫຍັງຕ່າງໆຢູ່ແຄມນ້ຳ. ແຕ່ວ່າຄັ້ງນີ້ແປກຫູແປກຕາ ມາຫຼິ້ນນ້ຳເນາະ ເປັນນ້ຳຫ້ວຍ ແມ່ນ້ຳສາຍນ້ອຍ ຢູ່ທາງຟາກຝັ່ງອຸທິຍານ ເຊິ່ງນ້ອງອາອາຍພໍໃຈ ເພາະວ່າເປັນລູກຫຼານພະຍານາກ. ຍ່າລຳກໍຍິ້ມເປີ້ຍຍິ້ມເປີ້ຍ ໄດ້ມາແຊ່ນ້ຳອົບອຸ່ນ. ໂອ້ຍ ເຖິງແມ່ນວ່າພໍ່ຈາຍ່ານຸບໍ່ຢູ່ ອາອາຍກໍມີຄວາມສຸກສະໜຸກສະໜານເຊັ່ນເກົ່າເໝືອນເດີມເນາະທ່ານຜູ້ຊົມ. ລາຍລະອຽດໃຫ້ທຸກຄົນໄປຊົມຄລິບນີ້ນຳກັນສາກ່ອນ ແລ້ວຈັ່ງມາພໍ້ກັນໃນຊ່ວງຕໍ່ໄປວ່ານ້ອງອາອາຍສະໜຸກສະໜານພຽງໃດ. ໃຫ້ໄປຊົມຄລິບນີ້ເລີຍ. ເຫັນບໍ່ທຸກຄົນ? ນານໆທີຈະໄດ້ເຫັນນ້ອງອາອາຍອອກມາກັບຍ່າລຳເນາະ. ເຮົາເຫັນທີ່ຜ່ານມານີ້ ສອງສາມຄັ້ງທີ່ຜ່ານມາ ຕອນໂທລະສັບກະຕົກນ້ຳຫັ້ນກະບໍ່ເຫັນຍ່າລຳໄປນຳເນາະ, ບໍ່ເຫັນຍ່າລຳໄປນຳ, ເຫັນແຕ່ໄປພໍ່ຈາຍ່ານຸພາໄປສອງຄັ້ງ ແລ້ວກະໂທລະສັບຕົກນ້ຳ ຈົນພໍ່ໄດ້ຊື້ເຄື່ອງໃໝ່ໃຫ້. ແຕ່ວ່າຄັ້ງນີ້ພິເສດແດ່ຈັກໜ້ອຍໜຶ່ງເນາະ, ມາກັບຍ່າລຳ ເຊິ່ງເປັນຍ່າບັງເກີດເກົ້າ ຜູ້ລ້ຽງດູລູກຫຼານລູກເຕົ້າມາຕັ້ງແຕ່ຕອນແບເບາະ ທ່ານຜູ້ຊົມ FC ແຟນຄລັບ. ນອກຈາກນັ້ນກໍມານຳອີກຜູ້ໜຶ່ງ ເຊິ່ງເປັນສາວປະເພດສອງ ເຊິ່ງອາອາຍນັບຖືເປັນແມ່ຫັ້ນແຫຼະ ແລ້ວກໍມີບໍດີກາດແມັກ ແລະ ຂ້ອຍກໍເຊື່ອວ່າໜ້າຈະມີອີກຄົນໜຶ່ງ ໂຊເຟີຂັບລົດປະຈຳລົດຕູ້ຂອງນ້ອງອາອາຍຫຼືບໍ່ ໜ້າຈະມີຫັ້ນແຫຼະທ່ານຜູ້ຊົມ, ແຕ່ວ່າບໍ່ເຫັນເຂົ້າເຟຣມນຳກັນ. ເຫັນຫຼັກໆກໍມີປະມານສາມສີ່ກັບຜູ້ບໍດີກາດແມັກນັ້ນເອງ. ອັນນີ້ຄືການເຄື່ອນໄຫວສົດໆຮ້ອນໆ ໃນມື້ວັນພັກວັນຜ່ອນຂອງອາອາຍເນາະ. ຊ່ວງນີ້ກະຊ່ວງໃກ້ຊິປິດລະດູການແລ້ວ ກະຄືວ່າພັກຕະຫຼອດແທ້ເນາະ, ມີວັນພັກວັນຜ່ອນ. ແຕ່ວ່າກະບໍ່ຕ້ອງຢ້ານດອກ ລະດູການໜ້າທີ່ຈະມາເຖິງນີ້ ໄດ້ຍິນຂ່າວວ່າ ໂອ້ ມີການມີງານເຂົ້າທຸກມື້ ມື້ລະ 10 ກວ່າງານກໍມີວ່າຊັ້ນເດ, ເຈົ້າພາບເຈົ້າການເຈົ້າງານມາເຊັນສັນຍານະ. ກໍຂໍໃຫ້ໂດ່ງໆດັງໆ ປ່ຽງປັ້ງໃຫ້ມັນດັງກວ່າໃນປີນີ້ກໍແລ້ວກັນ, ແລ້ວກໍຂໍໃຫ້ການງານພິເສດ ວົງອື່ນເຂົ້າມາຮັບເຊີນໃຫ້ອາອາຍໄດ້ອອກໄປໂຊຜົນງານແດ່, ເພາະວ່ານັບມື້ນັບໃຫຍ່ ນັບມື້ນັບມີຄວາມສາມາດ, ໜ້າຕາສະສວຍມາກຫຼາຍຂຶ້ນກວ່າເກົ່າ ທ່ານຜູ້ຊົມ. ກໍເອົາມາເລົ່າ ເອົາມາຝາກ ເອົາມາຕ້ອນກັນພຽງສ່ຳນີ້ ໃຫ້ FC ແຟນຄລັບຂອງນ້ອງທັງສອງຟາກຝັ່ງແມ່ນ້ຳຂອງເຫັນແລ້ວກໍໃຫ້ກົດໄລ້ກົດແຊ ເພື່ອເປັນການສະໜັບສະໜູນເຜີຍແຜ່ໃຫ້ນ້ອງມີຊື່ສຽງໂດ່ງດັງຂຶ້ນກວ່າເກົ່າເນາະ. ໃຜມີຄຳຕຳໜິຕິຊົມແນວໃດກໍໃຫ້ຄອມເມັນມາໄດ້ທາງໃຕ້ຄອມເມັນ. ສຳລັບຄລິບນີ້ຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ.